ທາງການຂອງ ສປປ ລາວ ແລະ ທາງການຂອງ ສປ ຈີນ ໄດ້ຈັດພິທີມອບຮັບຕົວແກັງຄອລເຊັນເຕີ ຈຳນວນ 485 ຄົນ ໃຫ້ກັບທາງການຈີນ ນຳຕົວໄປດຳເນີນຄະດີໃນຈີນແຜ່ນດິນໃຫຍ່. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບທາງການຂອງ ສປປ ລາວ ແລະ ກະທາງການຂອງ ສປປ ຈີນ ກໍຄືໄດ້ຈັດພິທີມອບຮັບຕົວແກັງຄອລເຊັນເຕີ ຈຳນວນ 485 ຄົນ ໃຫ້ກັບທາງການຈີນ ກໍຄືນຳຕົວໄປດຳເນີນຄະດີຢູ່ທີ່ຈີນແຜ່ນດິນໃຫຍ່. ຕາມການລາຍງານຂອງແຟນເພຈກົມສື່ມວນຊົນ ປກສ ຫຼືວ່າ Mass Media of Public Security ໂດຍປະຕິບັດຕາມກົດໝາຍວ່າດ້ວຍການເຂົ້າອອກ ແລະ ກະການຄຸ້ມຄອງຄົນຕ່າງປະເທດຢູ່ ສປປ ລາວ ສະບັບເລກທີ 59/ສພສ ລົງວັນທີ 26 ທັນວາ 2014, ຂໍ້ຕົກລົງວ່າດ້ວຍການຮ່ວມມືສ້າງຕັ້ງສູນຮ່ວມມືວຽກງານຕຳຫຼວດລາວ-ຈີນ ລະຫວ່າງກະຊວງປ້ອງກັນຄວາມສະຫງົບຂອງ ສປປ ລາວ ແລະ ສປ ຈີນ ລົງວັນທີ 4 ທັນວາ 2020 ຕາມການປະສານສົມທົບເຮັດວຽກຕົວຈິງຮ່ວມກັບເຈົ້າໜ້າທີ່ຕຳຫຼວດ ສປ ຈີນ ປະຈຳຢູ່ສູນຮ່ວມມືລາວ-ຈີນ ແລະ ກະປະຕິບັດຕາມສັນຍາການຮ່ວມມືລະຫວ່າງລາວ-ຈີນ ໃນການແລກປ່ຽນຂໍ້ມູນຂ່າວສານ ແລະ ການສົ່ງຕົວຜູ້ຖືກຫາທີ່ເປັນຄົນຕ່າງປະເທດ ໂດຍສະເພາະຄົນຈີນ ກັບຄືນເພື່ອດຳເນີນຄະດີ ຫຼັງຈາກທີ່ວ່າຖືກຈັບກຸມຢູ່ ສປປ ລາວ. ໃນວັນທີ 13 ພຶດສະພາ 2026 ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ຮ່ວມກັບສູນຮ່ວມມືວຽກງານຕຳຫຼວດລາວ-ຈີນ ໄດ້ມອບຕົວພວກຖືກຫາທີ່ວ່າເປັນສັນຊາດຈີນ ຈຳນວນ 485 ຄົນ, ຍິງ 30 ຄົນ ກັບຄືນໄປດຳເນີນຄະດີຕາມລະບຽບກົດໝາຍຢູ່ ສປ ຈີນ ໃນຂໍ້ຫາກໍ່ອາຊະຍາກຳທາງໂທລະຄົມ ຫຼືວ່າ call center, ໃຫ້ບໍລິການການພະນັນອອນລາຍເຂົ້າອອກຜິດກົດໝາຍ, ເຮັດວຽກບໍ່ຖືກເປົ້າໝາຍຕາມທີ່ທາງກົດໝາຍກຳນົດ, ດຳເນີນທຸລະກິດ ແລະ ກະປະກອບອາຊີບໂດຍບໍ່ໄດ້ຮັບອະນຸຍາດ ແລະ ມີເຈດຕະນາຈະລີ້ຊ່ອນຢູ່ ສປປ ລາວ. ກຸ່ມແກັງດັ່ງກ່າວຖືກກັກຕົວໄດ້ໃນວັນທີ 6 ພຶດສະພາ 2026 ຈາກເຫດການທີ່ເຈົ້າໜ້າທີ່ຕຳຫຼວດກະຊວງປ້ອງກັນຄວາມສະຫງົບໄດ້ສົມທົບກັບກອງບັນຊາການ ປກສ ແຂວງສະຫວັນນະເຂດ ມ້າງກຸ່ມແກັງ call center ຢູ່ເຈັດຈຸດເປົ້າໝາຍ ກໍຄືມີຣີສອດ, ໂຮງແຮມ ແລະ ເຮືອນພັກ ຢູ່ແຂວງສະຫວັນນະເຂດ. ເຊິ່ງພົບເຫັນຄົນຕ່າງປະເທດທັງໝົດແມ່ນ 605 ຄົນ, ໃນນັ້ນກໍຈະມີຜູ້ຍິງ 81 ຄົນ ແລະ ກໍມາຈາກແປດສັນຊາດ ກໍຄືສັນຊາດຈີນ, ສັນຊາດໄທ, ກຳປູເຈຍ, ມຽນມາ, ຫວຽດນາມ, ໄຕ້ຫວັນ, ມາເລເຊຍ ແລະ ເກົາຫຼີໃຕ້ ພ້ອມດ້ວຍເຄື່ອງຂອງກາງເພື່ອກໍ່ອາຊະຍາກຳ ຫຼືວ່າການກະທຳຜິດຈຳນວນຫຼາຍລາຍການ. ການມອບຮັບຕົວພວກຖືກຫາດັ່ງກ່າວ ແມ່ນໄດ້ຈັດຂຶ້ນທີ່ດ່ານສາກົນບໍ່ເຕັນ ແຂວງຫຼວງນ້ຳທາ ຂອງ ສປປ ລາວ. ໂອກາດນີ້ ຜູ້ຕາງໜ້າທັງສອງຝ່າຍກໍໄດ້ພ້ອມກັນເຊັນບົດບັນທຶກ ກໍຄືມີການມອບຮັບຕົວຂອງພວກຖືກຫາຈຳນວນ 485 ຄົນ, ໃນນັ້ນມີຍິງ 30 ຄົນ, ໂດຍມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ຕະຫຼອດໄລຍະຜ່ານມາ, ລັດຖະບານຂອງ ສປປ ລາວ ກໍຄືກະຊວງປ້ອງກັນຄວາມສະຫງົບ ແລະ ກະໜ່ວຍງານທີ່ກ່ຽວຂ້ອງ ໄດ້ສຸມໃສ່ສະກັດກັ້ນ ແລະ ແກ້ໄຂຢ່າງຈິງຈັງຕໍ່ກັບບັນຫາອາຊະຍາກຳທາງໂທລະຄົມຢ່າງເດັດຂາດ. ໃນປັດຈຸບັນນີ້, ເຈົ້າໜ້າທີ່ວິຊາສະເພາະກຳລັງສືບຕໍ່ຕິດຕາມສືບສວນ ແລະ ກະດຳເນີນຄະດີຢ່າງຕໍ່ເນື່ອງ. ພ້ອມດຽວກັນນັ້ນ, ສປປ ລາວ ກໍຍັງໄດ້ຮ່ວມມືກັບປະເທດເພື່ອນບ້ານ ແລະ ອົງການສາກົນໃນການແກ້ໄຂບັນຫາດັ່ງກ່າວ. ໃນໂອກາດນີ້ຈຶ່ງຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນບັນດາເຜົ່າທຸກຊັ້ນຄົນໃນສັງຄົມ ໃຫ້ມີສະຕິຕໍ່ກັບກົນອຸບາຍຂອງພວກກຸ່ມຄົນບໍ່ດີ. ປັດຈຸບັນນີ້ບັນຫາອາຊະຍາກຳທາງໂທລະຄົມແມ່ນມີຮູບແບບຫຼາກຫຼາຍທີ່ຈະມາຫຼອກລວງ ແລະ ກະມີວິທີປ້ອງກັນຕົນເອງຢ່າງທັນສະໄໝ. ນັກທຸລະກິດ ແລະ ຊາວຄ້າຂາຍ ຫຼືວ່າຜູ້ປະກອບການເຮືອນເຊົ່າ, ໂຮງແຮມ, ອາພາດເມັນ, ຫ້ອງແຖວ ຕ້ອງມີສ່ວນຮ່ວມ ແລະ ກະໃຫ້ການຮ່ວມມືກັບເຈົ້າໜ້າທີ່, ບໍ່ໃຫ້ກຸ່ມຄົນບໍ່ດີມາສວຍໃຊ້ສະຖານທີ່ຂອງຕົນໃນການກະທຳຜິດກົດໝາຍ. ຕ້ອງມີມາດຕະການທີ່ເຂັ້ມງວດຕໍ່ກັບຜູ້ໃຊ້ບໍລິການ. ຖ້າຫາກພົບເຫັນມີການເຄື່ອນໄຫວທີ່ບໍ່ຖືກຕ້ອງຕາມລະບຽບກົດໝາຍ, ຕ້ອງໄດ້ລາຍງານຕໍ່ເຈົ້າໜ້າທີ່ຢ່າງຮີບດ່ວນ. ສຳລັບຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາ ແລະ ກະປະຊາຊົນ ຕ້ອງໄດ້ສຶກສາຫາຄວາມຮູ້ດ້ານຄວາມປອດໄພທາງດ້ານໄຊເບີຢູ່ສະເໝີ ແລະ ກະຊ່ວຍໃຫ້ຄວາມຮູ້ດ້ານດິຈິຕອນແກ່ຜູ້ສູງອາຍຸໃນຄອບຄົວ ທີ່ອາດຈະຂາດຄວາມເຂົ້າໃຈ ແລະ ກະລະມັດລະວັງຕໍ່ການໂຄສະນາແອບອ້າງວຽກງານທີ່ມີລາຍຮັບສູງຜິດປົກກະຕິ, ໂດຍສະເພາະຕາມສື່ສັງຄົມອອນລາຍຕ່າງໆ, ເຊິ່ງອາດຈະເປັນການຫຼອກລວງ ຫຼືວ່າການຄ້າມະນຸດ. ສິ່ງສຳຄັນ, ຫ້າມບໍ່ໃຫ້ຄົນອື່ນໃຊ້ບັນຊີທະນາຄານຂອງຕົນຢ່າງເດັດຂາດ, ເພາະອາດຖືກນຳໄປໃຊ້ໃນການຟອກເງິນໂດຍບໍ່ຮູ້ຕົວ. ຫ້າມສົ່ງຂໍ້ມູນສ່ວນຕົວ ຫຼືວ່າລະຫັດ OTP ຫຼືວ່າຂໍ້ມູນທາງການເງິນ ໃຫ້ກັບຜູ້ໃດຜ່ານທາງໂທລະສັບ ຫຼືວ່າສື່ອອນລາຍ ໂດຍທີ່ຍັງບໍ່ທັນໄດ້ກວດສອບຄວາມໜ້າເຊື່ອຖືຢ່າງລະອຽດ. ທັງນີ້ກໍເພື່ອເປັນການປົກປ້ອງສິດ, ຜົນປະໂຫຍດ ແລະ ກະຄວາມປອດໄພຂອງທຸກຄົນໃນສັງຄົມ. ອັນນີ້ກໍຄືໃນຂອງຂ່າວເນາະ, ເຊິ່ງວ່າເປັນພິທີການສົ່ງມອບໂຕສະແກມເມີຈາກ ສປປ ລາວ ໃຫ້ກັບທາງການຈີນນຳໄປ ໄປລົງໂທດຢູ່ປະເທດຈີນເນາະ. ເຮັດແບບນີ້ກໍຊື່ນໃຈຂຶ້ນມາແດ່ ຖ້າວ່າເຮັດແບບນີ້ສະໝ່ຳສະເໝີປະມານ 3 ເດືອນເນາະ ເຊື່ອວ່າຄັນບໍ່ໝົດໄປກໍຖືວ່າຍັງເຫຼືອໜ້ອຍທີ່ສຸດເນາະ ເພາະວ່າດຽວນີ້ກໍມີຜົນງານແບບລາຍວັນອອກມາເລື້ອຍໆ ທັງພາກເໜືອ ພາກກາງ ພາກໃຕ້ເນາະ ກໍມີເລື່ອງຂອງການປາບສະແກມເມີອອກມາຫຼາຍໃນຊ່ວງນີ້. ຈັ່ງໃດກໍຊົມເຊີຍການເຮັດວຽກຂອງເຈົ້າໜ້າທີ່. ບັດນີ້ເຮົາມາເບິ່ງອີກໜຶ່ງຂ່າວເນາະ ກໍຄືຕຳຫຼວດຂອງໄທໄດ້ມີການລວບໄວລຸ້ນທີ່ເປັນແຮງງານລາວຈຳນວນ 14 ຄົນ ທີ່ພະຍາຍາມລັກລອບເຂົ້າປະເທດໄທແບບຜິດກົດໝາຍຜ່ານຊ່ອງທາງທຳມະຊາດ ເຊິ່ງຢູ່ໃກ້ກັບດ່ານຊ່ອງເມັກ. ຕາມການລາຍງານຂອງແຟນເພຈສຳນັກຂ່າວ CIA ປະເທດໄທ ໃນວັນທີ 12 ພຶດສະພາ 2026 ມີລາຍງານຂ່າວຈາກຈັງຫວັດອຸບົນລາຊະທານີ ປະເທດໄທ ໃຫ້ຮູ້ວ່າເຈົ້າໜ້າທີ່ຊຸດປະຕິບັດການຂ່າວກອງຮ້ອຍຕຳຫຼວດຕະເວນຊາຍແດນທີ 226 ຮ່ວມກັບເຈົ້າໜ້າທີ່ກວດຄົນເຂົ້າເມືອງຈັງຫວັດອຸບົນລາຊະທານີ ໄດ້ສົມທົບກຳລັງເຂົ້າຈັບກຸມບຸກຄົນຕ່າງດ້າວ ທີ່ວ່າລັກລອບຫຼົບໜີເຂົ້າເມືອງໂດຍຜິດກົດໝາຍຈຳນວນ 14 ລາຍ ຢູ່ບໍລິເວນຊ່ອງທາງທຳມະຊາດໃກ້ກັບວັດປ່າພູມົດງາມ ຕຳບົນຊ່ອງເມັກ ອຳເພີສິລິນທອນ ຈັງຫວັດອຸບົນລາຊະທານີ. ຈາກການປະຕິບັດງານ, ເຈົ້າໜ້າທີ່ສາມາດຄວບຄຸມຕົວຊາວ ສປປ ລາວ ທີ່ວ່າລັກລອບຂ້າມແດນໄດ້ທັງໝົດ 14 ຄົນ, ປະກອບມີນາງໝອກ, ທ້າວສີສັກດາ, ທ້າວໂອນ, ນາງອຳ ແລະ ທ້າວທິງ, ທ້າວສົມສະໄໝ ແລະ ນາງພິມພາ, ທ້າວເສົາ, ນາງກີ້, ນາງສົມສະໄຫວ, ທ້າວພອນສະຫວັນ, ທ້າວທັງ, ທ້າວນ້ອຍ ແລະ ນາງພອນສະຫວັນ, ເຊິ່ງທັງໝົດຖືກແຍກດຳເນີນຄະດີເປັນລາຍບຸກຄົນ ລວມທັງໝົດແມ່ນ 14 ຄະດີ. ໃນເບື້ອງຕົ້ນເຈົ້າໜ້າທີ່ໄດ້ແຈ້ງຂໍ້ກ່າວຫາ ກໍຄືເປັນບຸກຄົນຕ່າງດ້າວເດີນທາງເຂົ້າມາ ແລະ ກະອາໄສຢູ່ໃນລາຊະອານາຈັກໄທ ໂດຍບໍ່ໄດ້ຮັບອະນຸຍາດ ຫຼືວ່າຫຼົບໜີເຂົ້າເມືອງ ຕາມພະລາຊະບັນຍັດຄົນເຂົ້າເມືອງປີ ພ.ສ. 2522 ແລະ ກະພາຍຫຼັງທີ່ຜູ້ຕ້ອງຫາທັງໝົດຖືກກວດພົບໃນຂະນະທີ່ລັກລອບໃຊ້ຊ່ອງທາງທຳມະຊາດເຂົ້າມາປະເທດໄທ ໂດຍບໍ່ຜ່ານຂະບວນການກວດຄົນເຂົ້າເມືອງຕາມກົດໝາຍ. ພາຍຫຼັງການຈັບກຸມ, ເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາທັງໝົດສົ່ງໃຫ້ພະນັກງານສອບສວນກວດຄົນເຂົ້າເມືອງ ຈັງຫວັດອຸບົນລາຊະທານີ ເພື່ອດຳເນີນຄະດີຕາມລະບຽບກົດໝາຍຕໍ່ໄປເນາະ. ອັນນີ້ກໍຄືໃນຂອງຂ່າວທີ່ວ່າຄົນລາວລັກລອບເຂົ້າໄປເຮັດວຽກຢູ່ໃນປະເທດໄທ ແຕ່ວ່າໄປບໍ່ລອດເນາະ. ເຮັດແບບນີ້ມັນບໍ່ຄ່ອຍດີເລີຍເນາະ ເພາະວ່າມັນຈະເສຍລະບົບເລື່ອງຂອງແຮງງານລາວ. ຖ້າວ່າເຂົາເຈົ້າຂາດຄວາມເຊື່ອໝັ້ນຕໍ່ໄປ ແຮງງານລາວອາດຈະບໍ່ໄດ້ເປັນທີ່ຕ້ອງການແບບນີ້ກໍໄດ້ເນາະ. ຮຽກຮ້ອງໃຫ້ທຸກຄົນໄປແບບຖືກຕ້ອງຕາມກົດໝາຍ ມັນຈະດີກວ່າ, ເຖິງແມ່ນວ່າມັນຈະຊ້າແດ່ ມີຄ່າໃຊ້ຈ່າຍແດ່ ແຕ່ວ່າມັນກໍປອດໄພກວ່າເນາະ ແລະ ທີ່ສຳຄັນກໍຄືຕ້ອງໄດ້ເຄົາລົບກົດໝາຍບ້ານເພິ່ນເນາະ. ເວລາເຮົາຢາກໄປເຮັດວຽກຢູ່ບ້ານເພິ່ນ ກໍຕ້ອງໄດ້ເຄົາລົບກົດໝາຍບ້ານເພິ່ນ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວເນາະ ກໍຄືເຈົ້າໜ້າທີ່ຂອງໄທລວບຂະບວນການສິນຄ້າເຖື່ອນຈາກ ສປປ ລາວ ແລະ ພະຍາຍາມຂົນຫົວກະທຽມນັບ 10 ຕັນ ເພື່ອທີ່ຈະຂຶ້ນຝັ່ງທີ່ປະເທດໄທ, ແຕ່ວ່າສຸດທ້າຍໄປບໍ່ລອດ ຖືກເຈົ້າໜ້າທີ່ຕຳຫຼວດຂອງໄທລວບໄວ້ກ່ອນເນາະ. ກ່ອນໜ້ານີ້ກໍຄືແຮງງານເຂົ້າເມືອງຜິດກົດໝາຍ, ບັດນີ້ກໍເປັນສິນຄ້າເຂົ້າຈາກຝັ່ງລາວໄປຍັງຝັ່ງໄທເນາະ ກໍຄືຜິດກົດໝາຍຄືກັນ. ຕາມການລາຍງານຂອງແຟນເພຈສຳນັກຂ່າວ CIA ປະເທດໄທ ໃນວັນທີ 13 ພຶດສະພາ 2026 ເຈົ້າໜ້າທີ່ຂອງໄທກໍຄືໄດ້ຮັບແຈ້ງຈາກແຫຼ່ງຂ່າວວ່າ ຈະມີຂະບວນການລັກລອບຂົນສົ່ງສິນຄ້າໜີພາສີຈາກຝັ່ງແຂວງສະຫວັນນະເຂດຂອງ ສປປ ລາວ ກໍຄືລັກລອບຂ້າມແມ່ນ້ຳຂອງເຂົ້າມາຝັ່ງໄທ ຢູ່ບໍລິເວນແຄມແມ່ນ້ຳຂອງບ້ານບາງຊາຍໃຫຍ່ ຕຳບົນບາງຊາຍໃຫຍ່ ອຳເພີເມືອງ ຈັງຫວັດມຸກດາຫານ. ພາຍຫຼັງໄດ້ຮັບແຈ້ງ ຈຶ່ງໄດ້ຈັດກຳລັງເຈົ້າໜ້າທີ່ເຂົ້າກວດກາ ແລະ ກໍເຝົ້າຕິດຕາມບໍລິເວນຈຸດຕ້ອງສົງໄສດັ່ງກ່າວ ຈົນກະທັ່ງພົບເຫັນກຸ່ມຊາຍຊະກັນຫຼາຍຄົນກຳລັງຊ່ວຍກັນຂົນກະສອບກະທຽມຂຶ້ນຈາກເຮືອມາໄວ້ເທິງຝັ່ງທີ່ປະເທດໄທ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເຂົ້າກວດກາ, ແຕ່ວ່າກຸ່ມຄົນດັ່ງກ່າວ, ກຸ່ມຊາຍດັ່ງກ່າວແມ່ນໄດ້ເຫັນເຈົ້າໜ້າທີ່ຕຳຫຼວດ, ຕ່າງກໍໄດ້ອາໄສຄວາມມືດ ແລະ ກໍຄວາມຊຳນານໃນພື້ນທີ່ແລ່ນຫຼົບໜີໄປໄດ້. ຈາກການກວດສອບໃນສະຖານທີ່ເກີດເຫດ, ພົບກະທຽມແຫ້ງບັນຈຸໃນກະສອບຈຳນວນປະມານ 500 ກະສອບ, ນ້ຳໜັກລວມໆປະມານ 10 ຕັນ. ພ້ອມທັງໄດ້ຍຶດເຮືອເລັກທີ່ວ່າຕິດເຄື່ອງຈັກຈຳນວນໜຶ່ງລຳ, ເຊິ່ງຄາດວ່າຈະໃຊ້ເປັນພາຫະນະໃນການຂົນສົ່ງສິນຄ້າດັ່ງກ່າວ. ໃນເບື້ອງຕົ້ນ, ເຈົ້າໜ້າທີ່ໄດ້ນຳເອົາເຄື່ອງຂອງກາງທັງໝົດກັບຄືນມາຍັງສະຖານີເຮືອມຸກດາຫານ ເພື່ອກວດກາທີ່ມາ ແລະ ກໍຂະຫຍາຍຜົນຫາຜູ້ທີ່ວ່າຮ່ວມຂະບວນການ ຫຼືວ່າກ່ຽວຂ້ອງ ແລະ ດຳເນີນຄະດີຕາມກົດໝາຍກ່ຽວກັບເລື່ອງຂອງການລັກລອບນຳເຂົ້າສິນຄ້າ ໂດຍບໍ່ຜ່ານພິທີທາງພາສີເນາະ. ອັນນີ້ກໍຄືເນື້ອໃນຂອງຂ່າວເນາະ. ຄືຜັກທຽມນີ້ມັນບໍ່ໄດ້ປູກໃນບ້ານເຮົາດອກ ເພາະວ່າເປັນຜັກທຽມຫົວໃຫຍ່ເນາະ, ໜ້າຈະມາຈາກຝັ່ງຫວຽດນາມ ແລ້ວກໍພະຍາຍາມທີ່ຈະຂ້າມໄປຍັງຝັ່ງປະເທດໄທເນາະ. ເຊິ່ງວ່າກະທຽມປະເພດນີ້ກໍຄືລາຄາມັນຈະຖືກ, ເຂົ້າໄປຮອດປະເທດໄທປຸບ ລາຄາມັນຈະແພງເນາະ. ຄືເຮົາວ່າລະ ຜັກທຽມນີ້ໜ້າຈະບໍ່ແມ່ນຂອງລາວດອກ, ໜ້າຈະມາຈາກຝັ່ງຫວຽດນາມຫຼາຍກວ່າເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວ, ໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.